າຍເຈົ້າທຸກຄົນ ຍິນດີຕ້ອນຮັບເຂົ້າສູ່ແຊນແນວ. ຕອນນີ້ກໍຄືເຮົາໄປຊື້ລູກປາ ແລະເຮົາຈະໄປປ່ອຍປາຢູ່ເຂື່ອນນ້ຳງື່ມເນາະ ນີ້ແລ້ວໄປນຳ. ນີ້ກະເຮົາພັກລົດໄປຊື້ປານຳກັນ. ນີ້ກໍຄືວ່າຕອນນີ້ເຮົາໄດ້ປາມາຜູ້ລະຖົງແລ້ວ. ຕອນນີ້ເຮົາຢູ່ໃສລະ? ຢູ່ນ້ຳງື່ມ. ນ້ຳງື່ມ ຂົວທ່າງ່ອນ. ເອີ ເອົາໃໝ່. ຕອນນີ້ເຮົາຢູ່ໃສລະ? ຂົວທ່າງ່ອນ. ເອີ ທຸກຄົນ ວິວ ແດດອິນແດດ. ອັນນີ້ກໍຄືຂົວທ່າງ່ອນຂ້າມມານີ້. ແລະທຸກຄົນ ຕອນນີ້ເຮົາກະຢູ່ໝ່ອງເຮືອແພແລ້ວ ເຮົາຈະພາກັນລົງໄປແລ້ວ. ໂອເຄ ເມື່ອກີ້ນີ້ເຮົາຈອດຜິດຝັ່ງເຂົາ ຢູ່ກັບມິສເຕີຄຳຜຸຍ. ສະບາຍດີ. ໂປຣແຊນແນວໄວ້ໃຫ້ ຝາກໄປຕິດຕາມເພິ່ນແດ່ ຄ່າຕິດຕາມ 10,000 ຕໍ່ຄົນ. Just kidding ເພື່ອທີ່ເຮົາລົງໄປນຳກັນ. ວ່ານຳ ທຸກຄົນມາເບິ່ງເຮືອແພນຳກັນ. ນີ້ພວກເຮົາອອກມາປ່ອຍປາຢູ່ນ້ຳງື່ມບໍ່? ເອີ ຢູ່ ຂົວນ້ຳງື່ມ ຂົວນ້ຳງື່ມ ນັ້ນລະຈ້າ. ໄປ. ເປັນເຮືອແພທີ່ວ່າເຮົາກຳລັງຈະຜ່ານໄປ. ເຕີບແລ້ວນະ ເອີ ຈັ່ງໄດ້ພຸ້ຍ ກໍໄດ້ຊິເອົາ ດຽວເຂົາມາປ່ອຍກັນຢູ່ນີ້ທຸກຄົນ. ມັນກໍຊິມີວິວໜ້ອຍໜຶ່ງ ເປັນ ກໍຊິງົງອີ່ຫ່ານີ້ອີ່ຫຍັງ ເພາະວ່າທຳກ້ອງຄົນດຽວ ຢ່າໃຫ້ເຂົາໝັ້ນໜ້າ. ຕອນນີ້ເຮົາກໍເຂົ້າມາໃນເຮືອແລ້ວ ເຂົາກໍຈະ ກໍຄືວ່າເຂົາຕຽມກະທົງຊິໄປລອຍ ແລ້ວກໍໄປປ່ອຍປາ ແລະແຕ່ລະຄົນກໍຂໍຊື້ອັນປາມາພໍຂອງຕົວເອງຫັ້ນນະ ມາແລ້ວກໍ ແລ້ວເຮົາຈະຕຽມໄປປ່ອຍກັນ. ທີ່ທຸກຄົນເຫັນນີ້ກໍຄືບັນດາຄົນທີ່ສັດທາໃນພະອາຈານສົມເພັດ ເຮົາຈະແປງຮູບໄວ້ນີ້ໃຫ້ທຸກຄົນໄດ້ເຫັນເນາະ ວ່າໜ້າຕາຄ່າວໆຂອງພະອາຈານສົມເພັດເປັນຈັ່ງໃດ. ເອົາແລ້ວ ທານຟຣີ. ແມ່ຫຍັງບອກ ກິດຈະກຳຕົວໃໝ່ ກິດຈະກຳຖ່າຍພາບຄະນະສົງຂອງພະອາຈານສົມເພັດ ແມ່ນລູກສິດຂອງເພິ່ນເທົ່ານັ້ນ. ແທ້ຈິງວັນນີ້ນະ ມັນເປັນແບບແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງເລີຍແຫຼະ ທີ່ນັກທ່ອງທ່ຽວນະ ເວລາມາລາວແລ້ວຕ້ອງໄດ້ມາ ນັກທ່ອງທ່ຽວແບບຄ່ອນຂ້າງໃນຕົວເມືອງ ກໍບໍ່ແມ່ນໃນຕົວເມືອງ ແບບຢູ່ໃນຊານເມືອງນັ້ນແຫຼະ. ອັນນີ້ໃສ່ ໜຶ່ງ ສອງ ອັນນີ້ໃສ່ ເຂື່ອນນ້ຳງື່ມ ຂົວທ່າງ່ອນ. ເອົາ ອັນນ່າ ແຈກຈ່າຍກະແລັມໄປໝົດ ໄປໝົດລະວ່າ ກະແລັມນັ້ນນະ. ເອົາ ກະແລັມຜູ້ໃດບໍ່ທັນໄດ້ກໍບອກມາ. ເພິ່ນວ່າໄຫວ້ພະຮັບສິນກ່ອນວ່າຊັ້ນ. ຄັນຮັບ ໄຫວ້ພະຮັບສິນກໍກາບລົງພ້ອມກັນເດີ ບາດນີ້. ສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ. ໃຫ້ເປັນອິດສະຫຼະ ມີຄວາມສຸກ ເກີດມາຊາດໜ້າ ຫຼືວ່າຊາດນີ້ກໍໃຫ້ໄດ້ຮັບຜົນ. ຄ່ອຍໆ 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 ປ່ອຍກໍໄດ້ ບໍ່ຕ້ອງອັນນ່າຍົກສູງໂພດເນາະ ດຽວມັນຊິກະໂດດນ້ຳເຈັບເລີຍເນາະ. ຕອນນີ້ເຮືອກະຈອດທຽບຝັ່ງແລ້ວ ແລ້ວກໍຕຽມປ່ອຍປາລົງນ້ຳ ນັ່ງກ່ອນໄດ້ກໍ ປ່ອຍປາລົງນ້ຳ ຕັ້ງໄວ້ບ່ອນນັ້ນ ວາງໄວ້ບ່ອນນັ້ນກໍໄດ້. ຄ່ອຍໆ ປ່ອຍລົງ. ເອົາ ໂອເຄ ແມ່ນເຮົາປ່ອຍປາລຽບຮ້ອຍແລ້ວ ແລ້ວເຮົາກໍຈະຕຽມຂຶ້ນຝັ່ງແລ້ວ ຊິໄປກ່ອນ ກໍໄປກ່ອນ ກັບຝັ່ງຕອນນີ້ນະ ນັ້ນແຫຼະ. ນີ້ແຫຼະຖືວ່າເປັນສາເຫດເປັນຫຍັງເວລາຕ່າງປະເທດມາ ເຂົາຈຶ່ງຕ້ອງໄດ້ມາແວ່ຢູ່ນີ້ ເບິ່ງບັນຍາກາດທຳມະຊາດທາງນັ້ນ ແລ້ວກະມັນຈະເປັນນ້ຳແພ ເຮົາກໍຈະລອຍໄປພຸ້ນເລີຍ ແບບນັ້ນນະ. ຄົນທີ່ໄດ້ມາທຳບຸນ ຂໍໃຫ້ຊີວິດຈັດໃນມື້ນີ້ເວລານີ້ດ້ວຍເຖີດ. ແລະຕອນນີ້ເຮົາກຳລັງຈະກຽມຂຶ້ນຝັ່ງແລ້ວ ກໍນັ້ນແຫຼະ ໜ້າຈະກຽມຂຶ້ນຝັ່ງແລ້ວ. ຈະເລີນ ຜູ້ຢູ່ໃຫ້ມີໄຊ ຜູ້ໄປໃຫ້ໄດ້ໂຊກໄດ້ລາບເດີ. ສາທຸ. ໄປຄ່ະ. ເອົາແລ້ວ ເອົາແລ້ວ. ເອົາແລ້ວ ຄົນ ຕອນນີ້ເຮົາກໍກິນເຂົ້າແລ້ວ ແລ້ວເຮົາກໍຈະກັບບ້ານແລ້ວ. ນັ້ນລະທຸກຄົນ ກໍມີແຕ່ເທົ່ານັ້ນແຫຼະເນາະ. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ແລ້ວກະຢ່າລືມກົດກະດິ່ງຢູ່ນີ້ນຳ. ມື້ນີ້ໄປກ່ອນ ບາຍບາຍ ເຈີກັນທີ່ຄລິບໃໝ່.